ກັບມາອີກຄັ້ງໃນຮອບທີສອງ ເຊິ່ງຈະເປັນຮ້ານໃສໄປບໍ່ໄດ້ນອກຈາກຮ້ານຕຳແມ່ສົ້ມນັ້ນເອງ. ມາຍາມໃດກະແຊບຍາມນັ້ນ ບໍ່ເຄີຍໃຫ້ຜິດຫວັງອີ່ຫຼີ. ບັນຍາກາດໃນຮ້ານເພິ່ນກໍຈະສະອາດສະອ້າງກວ້າງຂວາງ. ມື້ນີ້ໂມງທີ່ເຮົາມານັ້ນກໍປະມານ 5 ໂມງປາຍ ກໍບໍ່ຄ່ອຍມີລູກຄ້າແລ້ວ. ສົງໄສລູກຄ້າມາກິນຕອນທ່ຽງແລ້ວກໍພາກັນກັບເບິດແລ້ວ. ຄືມື້ກ່ອນນັ້ນທີ່ເຮົາໄປ ເຮົາໄປວັນອາທິດຫັ້ນ ລູກຄ້າຫຼາຍໆຈົນເຕັມຮ້ານເລີຍ. ຖ່າຍຄລິບຖ່າຍວິດີໂອກໍເກງໃຈແທ້ໆ ແຕ່ເຮົາກໍພະຍາຍາມຢາກຖ່າຍຈົນໄດ້. ມາເບິ່ງໃນສ່ວນເມນູອາຫານເພິ່ນທຸກຄົນ, ທຸກຢ່າງທີ່ເຮົາຖ່າຍມານັ້ນມີຄົບໃນຮ້ານເພິ່ນເດີ. ມື້ນີ້ເຮົາມາກັນສາມຄົນ, ເຮົາຈະສັ່ງເປັນຕົ້ມເລືອດ ແລ້ວກໍຕຳກຸ້ງສຸກໃສ່ເຂົ້າປຸ້ນ ແລ້ວກໍຕຳມົ່ວ ຕຳຊົ່ວ ຕຳແຕງ ອີ່ຫຍັງກໍວ່າກັນໄປ. ກັບເມນູນີ້ທຸກຄົນ ເຂົາເອີ້ນວ່າຕົ້ມແຊບຕີນໄກ່, ມາຍາມໃດເຮົາກໍຄືຕ້ອງໄດ້ສັ່ງ. ສ່ວນໂຕນີ້ກໍບໍ່ແນ່ໃຈອີກແລ້ວວ່າຕຳຖາດທະເລ ຫຼື ທະເລຖາດ. ສ່ວນລາຍການອາຫານທີ່ເຮົາສັ່ງມື້ນີ້ກໍຈະປະມານນີ້ເດີທຸກຄົນເດີ. ມາພຽງສາມຄົນ ໄດ້ສັ່ງອາຫານຈົນເຕັມໂຕະ, ຕາໃຫຍ່ກ້ອນທ້ອງ ສຸເພິ່ນຊິກິນເບິດຢູ່ບໍ່ນໍ? ມື້ນີ້ເຮົາມາກັບແມ່ປຸ້ງທຸກຄົນ, ເລີກວຽກແລ້ວໆ ກຳລັງຈະເຂົ້າເຮືອນ ແຕ່ເພິ່ນໂທມາຊວນໄປກິນຕຳວ່າຊັ້ນ. ທາງເຮົາກໍຕອບຕົກລົງທັນທີ ເພາະວ່າມື້ນີ້ຮູ້ສຶກວ່າຢາກຕຳແດ່. ສ່ວນສຸເພິ່ນກໍບໍ່ຮູ້ວ່າຊິໄປຮ້ານໃດ ກໍເລີຍຖາມມາວ່າໄປຮ້ານໃດດີ, ເຮົາກໍເລີຍບອກມາຮ້ານຕຳແມ່ສົ້ມເລີຍຈ້າ. ມາໃນສ່ວນການຊິມອາຫານກັນດີກວ່າທຸກຄົນ, ນ້ອງສາວຄຸນເພິ່ນກໍຈະຊິມເປັນຕົ້ມແຊບຕີນໄກ່. ຊິມເຂົ້າໄປ ສຳລັບເພິ່ນ ເພິ່ນບອກວ່າມັນອອກສົ້ມໜ້ອຍໜຶ່ງວ່າຊັ້ນ. ແຕ່ສຳລັບເອື້ອຍນະ ພໍດີກິນເດີ, ຕົ້ມແຊບເພິ່ນຮູ້ສຶກວ່າແຊບເຖິງໃຈ, ຖ້າຄົນເມົາກໍແມ່ນຊ່ວງເມົາ. ມື້ນີ້ເຮົາມາເຈີເມນູແຊບອີກແລ້ວທຸກຄົນ, ຕຳເຂົ້າປຸ້ນໃສ່ກຸ້ງສົດ. ເມນູນີ້ແຊບໆ ມື້ນີ້ນະ ລົດຊາດຈະອອກຫວານໆແດ່, ຮູ້ສຶກວ່າກິນງ່າຍກວ່າເມນູອື່ນນັ້ນນະ. ໃຜທີ່ບໍ່ເຄີຍມາ ຫຼືວ່າຢາກລອງກິນລອງຊິມ ກໍມາຕາມເຮົາໄດ້ເດີ. ຮ້ານຕຳແມ່ສົ້ມນີ້ເຮົາເຄີຍຣີວິວໄປຄັ້ງໜຶ່ງແລ້ວ. ສ່ວນໂລເຄຊັນຮ້ານເພິ່ນແມ່ນຢູ່ທາງຫຼັງສະໜາມບິນເດີ. ຄົນໃນສະຫວັນນະເຂດກໍໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກກັບຮ້ານເພິ່ນ. ຖ້າໄປບໍ່ຮອດຈອດບໍ່ເຖິງກໍທັກມາໄດ້ນະຈ້າ.